ບ່າວຈິດມາເຮັດງານຢູ່ທາງຝັ່ງໄທນີ້ ນອກຈາກທີ່ຈະໄດ້ເງິນແລ້ວ ກໍຍັງໄດ້ປະສົບການເນາະ ໄດ້ອາຊີບເນາະ ພີ່ນ້ອງເອີຍ ໄດ້ຫຼາຍໆຢ່າງ. ນີ້ ອັນນີ້ກໍຄືອາຊີບ ພາຍໃນອະນາຄົດຂອງບ່າວຈິດ ອາດຈະໄດ້ນຳກັບໄປເຮັດຂາຍຢູ່ທີ່ບ້ານເດີ ພີ່ນ້ອງເອີຍ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງເອີຍ. ສະບາຍດີ ບັນຍາກາດຕອນບ່າຍໆເນາະ ແດດກຳລັງຮ້ອນໆເນາະ ພີ່ນ້ອງເອີຍ. ເອົາເນາະ ຫຼັງຈາກທີ່ຫ່າງຫາຍກັນໄປກັນຫຼາຍມື້ຫຼາຍວັນເນາະ ກະເປັນເວລາດົນເຕີບທີ່ບ່າວຈິດບໍ່ໄດ້ຖ່າຍຄລິບ ບໍ່ໄດ້ລົງຄລິບເນາະ ພີ່ນ້ອງເອີຍ. ກະເນື່ອງຈາກວ່າຄາວຽກຄາງານເນາະ ບໍ່ຄ່ອຍມີເວລາໄດ້ຖ່າຍຄລິບປານໃດ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ ພີ່ນ້ອງເອີຍ. ຕອນນີ້ບ່າວຈິດຊິພາມາເບິ່ງໜ້າວຽກໜ້າງານຂອງບ່າວຈິດເນາະ ວ່າບ່າວຈິດເຮັດຫຍັງແດ່ເນາະ ພີ່ນ້ອງເອີຍ. ກະມີຫຼາຍໆຄລິບຢູ່ທີ່ບ່າວຈິດໄດ້ຖ່າຍໃຫ້ເບິ່ງເນາະ ມື້ນີ້ກະຈະພາມາເບິ່ງອີກເທື່ອໜຶ່ງຫັ້ນນະເນາະ ຊິພາມາເບິ່ງອາຊີບພາຍໃນອະນາຄົດຂອງບ່າວຈິດ ອາດຈະໄດ້ເຮັດອາຊີບນີ້ກໍໄດ້ເນາະ ພີ່ນ້ອງເອີຍ. ຕອນນີ້ບ່າວຈິດກໍຍັງເຮັດງານຢູ່ບ່ອນເກົ່າຢູ່ເດີເນາະ ເຮັດງານຢູ່ບ່ອນເກົ່າກໍຄືຮ້ານໂລຕີບ່ອນເກົ່ານັ້ນແຫຼະເນາະ ພີ່ນ້ອງເອີຍ. ຕອນນີ້ບ່າວຈິດກໍມາເຮັດງານຢູ່ທາງຝັ່ງໄທ ຫຼືວ່າມາເຮັດງານຢູ່ຮ້ານນີ້ ກໍເປັນໄລຍະເວລາກໍເກືອບຈະຮອດ 2 ເດືອນແລ້ວເດີເນາະ ພີ່ນ້ອງເອີຍ. ກໍຮູ້ສຶກວ່າເວລາມັນກໍຄ່ອນຂ້າງທີ່ຈະຜ່ານໄປໄວເນາະ ພີ່ນ້ອງເອີຍ 2 ເດືອນເນາະ. ຕອນນີ້ຮ່າງກາຍຂອງບ່າວຈິດກໍເລີ່ມທີ່ຈະປັບໂຕໄດ້ແລ້ວເນາະ ປັບໂຕໄດ້ແລ້ວ ນອນເດິກໄດ້ແລ້ວເນາະ ພີ່ນ້ອງເອີຍ. ແລ້ວກໍຕອນນີ້ໜ້າວຽກໜ້າງານເນາະ ກໍເລີ່ມທີ່ຈະລົງໂຕແລ້ວເນາະ ກະມີແຕ່ວ່າຄ່ອຍໆເຮັດໄປເລື້ອຍໆເນາະ ພີ່ນ້ອງເອີຍ. ມື້ນີ້ກະຊິພາມາເບິ່ງເນາະ ພາມາເບິ່ງອາຊີບໃນອະນາຄົດຂອງບ່າວຈິດເນາະ ອາດຈະໄດ້ເອົາອາຊີບນີ້ກັບໄປເຮັດຂາຍຢູ່ທີ່ບ້ານກໍເປັນໄປໄດ້ເນາະ ພີ່ນ້ອງເອີຍ. ບ່າວຈິດມາເຮັດງານຢູ່ທາງຝັ່ງໄທນີ້ ນອກຈາກທີ່ຈະໄດ້ເງິນແລ້ວ ກໍຍັງໄດ້ປະສົບການເນາະ ໄດ້ອາຊີບເນາະ ພີ່ນ້ອງເອີຍ ໄດ້ຫຼາຍໆຢ່າງ ໄດ້ເປີດຫູເປີດຕາເນາະ ມາເຮັດງານຢູ່ທາງຝັ່ງໄທນີ້. ເອົາລະ ມາ ດຽວຊິພາມາເບິ່ງເນາະ. ນີ້ ອັນນີ້ກໍຈະເປັນໂລຕີທີ່ບ່າວຈິດໄດ້ເຮັດໄວ້ເດີເນາະ. ນີ້ເລີຍ ຍັງແຂງຢູ່ນີ້ເນາະ ຍັງແຂງຢູ່. ແລ້ວກະຈະມາຕອບຄຳຖາມທີ່ພໍ່ແມ່ພີ່ນ້ອງ FC ເພິ່ນໄດ້ຖາມກັນເຂົ້າມາອີກເນາະ. ກະຄຳຖາມໜຶ່ງທີ່ເພິ່ນໄດ້ຖາມກັນເຂົ້າມາຫຼາຍຜູ້ຫຼາຍຄົນເລີຍ ນັ້ນກະຄືຖາມເຂົ້າມາວ່າ ບ່າວຈິດເຮັດງານຢູ່ແຖວໃດເນາະ ເຮັດງານຢູ່ໃສ ເຮັດງານຫຍັງເນາະ. ນີ້ແຫຼະ ບ່າວຈິດກະເຮັດງານຮ້ານຂະໜົມຫວານ ຮ້ານໂລຕີ ຢູ່ແຖວນົນທະບູລີເນາະ ພີ່ນ້ອງເອີຍ ນົນທະບູລີ ພະລາມ 5. ຖ້າວ່າຜູ້ໃດກາຍໄປກາຍມາກະຈະສັງເກດເຫັນປ້າຍແມັກໂຄເນາະ ຢູ່ຕົງຂ້າມກັນ ພີ່ນ້ອງເອີຍ. ນີ້ກະຢູ່ຕົງນີ້ແຫຼະເນາະ ຖ້າວ່າຜູ້ໃດກາຍໄປກາຍມາເຫັນບ່າວຈິດກະແວ່ມາທັກທາຍໄດ້ເດີເນາະ ພີ່ນ້ອງເອີຍ. ເນາະ ດຽວຊິພາມາເບິ່ງການຕີໂລຕີເນາະ. ການຕີໂລຕີນີ້ກະເບິ່ງກະຄືງ່າຍເດ້ເນາະ ແຕ່ວ່າເຮົາເຮັດຕົວຈິງນີ້ມັນກະຍາກເຕີບເນາະ ພີ່ນ້ອງ ເພາະວ່າຕ້ອງລະວັງບໍ່ໃຫ້ແປ້ງມັນຂາດແດ່ເນາະ. ບ່າວຈິດກະຝຶກເຮັດຝຶກຊ້ອມກະເກືອບ 2 ອາທິດຈັ່ງເປັນເນາະ. ແປ້ງກະຈະເປັນປະມານນີ້. ແນ່ນອນເນາະ ກ່ອນທີ່ຈະຕີແປ້ງນີ້ ເຮົາກະຕ້ອງລ້າງມືເຊັດມືໃຫ້ສະອາດກ່ອນເນາະ ລ້າງມືໃຫ້ສະອາດກ່ອນ ເພາະວ່າລູກຄ້າເນາະ ເຮົາກະເຫັນໃຈລູກຄ້າເນາະ. ແລ້ວກະຈະເປັນປະມານນີ້ເນາະ ດຽວຊິລອງເຮັດໃຫ້ເບິ່ງກ່ອນ ພີ່ນ້ອງເອີຍ. ນີ້ ອັນນີ້ກະຄືອາຊີບພາຍໃນອະນາຄົດຂອງບ່າວຈິດ ອາດຈະໄດ້ນຳກັບໄປເຮັດຂາຍຢູ່ທີ່ບ້ານເດີ ພີ່ນ້ອງເອີຍ. ຝາກອຸດໜູນແດ່ເດີເນາະ. ນີ້ ປຶບ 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 ພໍມັນບາງແລ້ວ ພໍມັນບາງແລ້ວ ເຮົາກະຄ່ອຍໆຕີເນາະ ເພາະວ່າຕ້ອງລະວັງບໍ່ໃຫ້ແປ້ງຂາດອີກ. ເຮົາຕີໃຫຍ່ສ່ຳໃດກະຍິ່ງດີເລີຍເນາະ ເພາະວ່າມັນຈະໄດ້ພັບງ່າຍ. ປຶບ ປຶບ ນີ້ ກະຈະເປັນປະມານນີ້ເນາະ. ຕອນນີ້ກະບໍ່ຄ່ອຍມີລູກຄ້າຊ່ວງນີ້ເນາະ ລູກຄ້າຈະເຂົ້າປະມານຕອນເດິກໆ ຕອນເວັນໆນີ້ກໍຈະບໍ່ມີລູກຄ້າ. ນີ້ ມາເບິ່ງໃກ້ໆເນາະ ມັນຂາດແດ່ກະຢ່າມັນນະ ມີເລັກນ້ອຍ ແຕ່ວ່າບໍ່ໃຫ້ມັນຂາດຫຼາຍ. ມີເປັນກ້ວຍ ເປັນໄຂ່ ຮັບອະໄລດີຄັບ? ແລ້ວກະທຳມະດາເນາະ ທຳມະດາ ດຽວວ່າຊິເຮັດທຳມະດາກິນນັ້ນແຫຼະ. ນີ້ ທຳມະດາກໍຈະເລີ່ມຕົ້ນທີ່ 29 ບາດ ໃສ່ໄຂ່ 59 ກະເປັນລາຄາກະຄ່ອນຂ້າງທີ່ຈະສູງເຕີບເນາະພີ່ນ້ອງ. ນີ້ ລາຄາກະຄ່ອນຂ້າງທີ່ຈະແພງ ແລ້ວກະເອົາເນີຍລົງໄປ ປັບໄຟຂຶ້ນ. ນີ້ ນີ້ໜ້າຕາໂຣຕີທຳມະດາ ປະມານນີ້ນະ ປຶບ ທອດໃຫ້ສຸກບາດ. ອັນນີ້ກະບໍ່ໄດ້ຫຍຸ້ງຍາກເນາະ ບໍ່ໄດ້ຫຍຸ້ງຍາກ ເຮົາແຄ່ຕຽມແປ້ງ ຕຽມແປ້ງໄວ້ນີ້ເນາະ ຕຽມແປ້ງໄວ້ແລ້ວກະຄ່ອຍເຮັດ. ມັນກະຈະມີຫຼາກຫຼາຍໜ້າເລີຍ ໂຣຕີ ໂຣຕີທຳມະດາ ໂຣຕີໃສ່ໄຂ່ ໂຣຕີກ້ວຍ ໂຣຕີນູເທລລາ ຫຼາຍຢ່າງນະ. ປຶບ ນີ້ ສີສັນເຫຼືອງທອງ. ອັນນີ້ກໍເປັນອີກອາຊີບໜຶ່ງເນາະ ທີ່ຢູ່ຝັ່ງລາວກະເປັນທີ່ນິຍົມແດ່ເນາະ ພວກເຄບບໍ ໂຣຕີບໍນີ້ເນາະ ອາດຈະນຳໄປເຮັດຂາຍຢູ່ບ້ານກໍໜ້າຈະໄດ້ຂາຍດີຢູ່. ເປັນເມນູທີ່ເປັນຂະໜົມຫວານເນາະ ເປັນແນວກິນຫຼິ້ນນະພີ່ນ້ອງເອີຍ ເດັກນ້ອຍກໍມັກເນາະ. ນີ້ເລີຍ ເຮົາກະພິກໄປພິກມາເນາະ. ປຶບ ປຶບ ພິກທອດໃຫ້ມັນສຸກ ແລ້ວກະຈັບໃສ່ຈານເສີບໄດ້ເລີຍ ກະບໍ່ໄດ້ມີອີ່ຫຍັງຫຍຸ້ງຍາກ. ມີໃສ່ນົມຊັອກໂກແລັດ ຫຼາກຫຼາຍໄສ້ ຫຼາກຫຼາຍໜ້າເນາະ. ຖ້າວ່າຜູ້ໃດກາຍໄປກາຍມາເນາະ ກາຍໄປກາຍມາກະແວ່ມາອຸດໜູນໄດ້ເດີເນາະ. ແວ່ມາອຸດໜູນໂຣຕີຂອງບັງຈິດໄດ້ເດີ. ຕອນນີ້ຊິເປັນອາບັງແລ້ວເດ້ເນາະພີ່ນ້ອງເອີຍ. ເຮັດໂຣຕີຂາຍແຂ່ງກັບອາບັງ. ນີ້ ສີສັນໜ້າຕາກໍເລີ່ມໜ້າຮັບປະທານເນາະ ເລີ່ມເຫຼືອງທອງແລ້ວ. ນີ້ເລີຍ ນີ້ແຫຼະເນາະພີ່ນ້ອງ ບ່າວຈິດມາເຮັດງານຢູ່ທາງຝັ່ງໄທໃນຄັ້ງນີ້ເນາະ ບ່າວຈິດກະຈະພະຍາຍາມອົດທົນເນາະ ພະຍາຍາມອົດທົນເກັບອອມໃຫ້ໄດ້ຫຼາຍໆ ກ່ອນຈັ່ງກັບບ້ານເຮົາບາດນີ້. ກະມີພີ່ໆ FC ເນາະ ໃຫ້ກຳລັງໃຈເຂົ້າມາກະຫຼາຍພໍສົມຄວນເນາະ ແລ້ວກະມີຜູ້ບັ່ນທອນຈິດໃຈກະມີເນາະ ບອກວ່າມາເຮັດງານໃນຄັ້ງນີ້ຊິຢູ່ໄດ້ຈັກມື້ເນາະ ຈັກເດືອນ. ບ່າວຈິດກະຈະຢູ່ໄປເລື້ອຍໆຫັ້ນແຫຼະເນາະ ຕາບໃດທີ່ຮ່າງກາຍເຮົາຍັງແຂງແຮງກະຢູ່ໄປເລື້ອຍ. ປຶບ ເອົາ ມາເບິ່ງໂຣຕີ ຮຽບຮ້ອຍ ຈັບເສີບໃສ່ຈານ. ປຶບ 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 ອັນນີ້ກໍຄືໂຣຕີທຳມະດາ ໜ້າວຽກໜ້າງານປະຈຳຂອງບ່າວຈິດກໍຈະເປັນປະມານນີ້ແຫຼະ ແຕ່ລະມື້ກະເນາະ. ປຶບ ມາ ລາດນົມ. ຮຽບຮ້ອຍຄັບ. ພ້ອມເສີບເນາະ. ອັນນີ້ເຮັດກິນເອງເນາະພີ່ນ້ອງ ເຮັດກິນເອງ. ກະຈະເປັນປະມານນີ້ເນາະ ແຕ່ລະມື້ຂອງບ່າວຈິດ ກະຕື່ນເຊົ້າມາກະເຮັດງານ ເລີກງານແລ້ວກະກັບໄປພັກຜ່ອນເນາະ. ເຂົ້າງານບ່າຍໂມງ ເລີກຕີ 1 ນະ ກະຄ່ອຍໆປັບໄປເນາະພີ່ນ້ອງເອີຍ ຄ່ອຍໆຢູ່ໄປນັ້ນແຫຼະເນາະ. ໂອເຄ ສຳລັບຄລິບນີ້ກະຈະມີປະມານນີ້ເດີ ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະພີ່ນ້ອງເອີຍ ຝາກກົດໄລ ກົດແຊ ກົດຕິດຕາມເນາະ. ໂອເຄ ໄປ.